ກະຖືວ່າອອກມາເປີດໃຈເປັນທາງການເນາະ. ແມ່ນ. ມັກຜູ້ບ່າວທາງໃດ? ມີ ຜູ້ໃດໂສດກະລົມເບິດ. ບໍ່ໄດ້ຈຳກັດ ບໍ່ໄດ້ລະບຸ. ບໍ່ໄດ້ຈຳກັດ. ຜູ້ບ່າວຢູ່ທາງໃດໂສດນີ້ຖືວ່າລົມໄດ້ເນາະ. ລົມໄດ້. ໂດຍ ເລື່ອງອາຍຸເພິ່ນເດຊະ? ອາຍຸ ອາຍຸກະບໍ່ໄດ້ຈຳກັດຄືກັນ ແຕ່ບໍ່ເອົາລຸ້ນນ້ອງ. ບໍ່ເອົາລຸ້ນນ້ອງເນາະ. ແມ່ນ ລຸ້ນອ້າຍ. 50-60 ແບບນີ້ໄດ້ຢູ່ບໍ່? ກະໄດ້ຢູ່. ເອົາເຮັດລູກເຮັດຜົວໄດ້ບໍ່ ອາຍຸສ່ຳນີ້? ກະໄດ້ ກະໄດ້ຄືກັນ ຖ້າລ້ຽງກຸ້ມກະໄດ້. ໂດຍ ທັກທາຍສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກະຢູ່ເຮືອນຜູ້ສາວໂສດເດີທຸກຄົນ. ມື້ນີ້ທາງສາວລານ້ອຍເດີນທາງມາຫາຜູ້ສາວໂສດໜ້າໃໝ່ເນາະທຸກຄົນເນາະ. ຊຶ່ງທາງນ້ອງເພິ່ນກະຢາກອອກມາເປີດໃຈຫາຊູ້ຫາແຟນເນາະ. ເປີດໃຈຄັ້ງແລກກະວ່າໄດ້ທຸກຄົນເລີຍ. ຊື່ສຽງຮຽງນາມຂອງເພິ່ນ ທາງສາວລານ້ອຍກະຍັງບໍ່ທັນຮູ້ເນາະທຸກຄົນ. ຕອນນີ້ກະມາຮອດຈອດເຖິງເຮືອນຜູ້ສາວໂສດແລ້ວເນາະ, ກະຊິເຂົ້າໄປໂອ້ໄປລົມ ເຂົ້າໄປຖາມຂໍ້ມູນຂອງຜູ້ສາວໂສດທຸກຄົນເລີຍ. ທີ່ຜ່ານມາທາງຜູ້ສາວນີ້ເພິ່ນເຄີຍມີຄອບຄົວບໍ່ເນາະ, ເຄີຍມີຊູ້ມີແຟນບໍ່ເນາະ, ແລະ ປັດຈຸບັນນີ້ທາງເພິ່ນນີ້ໄດ້ເຮັດວຽກເຮັດງານຫຍັງເນາະ, ກະຊິເຂົ້າໄປໂອ້ໄປລົມພ້ອມໆກັນທຸກຄົນເລີຍ. ກ່ອນອື່ນກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ໂອເຄເນາະທຸກຄົນເນາະ, ມື້ນີ້ເປີດພາບມາກະຢູ່ກັບຜູ້ສາວໂສດເນາະ, ກະເປັນຜູ້ສາວໂສດໜ້າໃໝ່ອີກແລ້ວທຸກຄົນເລີຍມື້ນີ້. ກ່ອນອື່ນກະຈະຂໍອະນຸຍາດເຂົ້າໄປທັກທາຍເພິ່ນກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທາງຜູ້ສາວເນາະ. ກະມາເປັນຄັ້ງແລກ ຈະຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຊື່ພາ. ອາຍຸ 20 ເຂົ້າ 21 ແລ້ວ. ນ້ອງພາ ອາຍຸຊິເຂົ້າ 21 ແລ້ວ. ເດືອນໃດຮອດ 21 ນີ້? ເດືອນ 1 ນີ້. ໃກ້ຊິຮອດແລ້ວອະດີເນາະ. ແມ່ນ. ວັນທີຫຍັງເກາະ? ວັນທີ 8. ໂອ້ ເດືອນ 1 ວັນທີ 8. ໂດຍ ແມ່ນຄົບ 21 ປີເນາະ. ໂດຍ ເຄີຍມີຄອບຄົວບໍ່? ບໍ່. ບໍ່ເຄີຍເນາະ. ແມ່ນ. ທີ່ຜ່ານມາກະເຄີຍໂອ້ລົມຜູ້ບ່າວຢູ່ບໍ່? ກະມີຢູ່ ແຕ່ບໍ່ຫຼາຍ. ໂດຍ ແຕ່ດຽວນີ້ໂສດ. ໂສດເນາະ ປັດຈຸບັນນີ້. ໂດຍ ໂສດ. ຄືມື້ນີ້ກະຖືວ່າອອກມາເປີດໃຈເປັນທາງການເນາະ. ແມ່ນ. ມັກຜູ້ບ່າວທາງໃດ? ມີ ຜູ້ໃດໂສດກະລົມເບິດ. ບໍ່ໄດ້ຈຳກັດ ບໍ່ໄດ້ລະບຸ. ບໍ່ໄດ້ຈຳກັດ. ຜູ້ບ່າວຢູ່ທາງໃດໂສດນີ້ຖືວ່າລົມໄດ້ເນາະ. ລົມໄດ້. ໂດຍ ເລື່ອງອາຍຸເພິ່ນເດຊະ? ອາຍຸກະບໍ່ໄດ້ຈຳກັດຄືກັນ ແຕ່ບໍ່ເອົາລຸ້ນນ້ອງ. ບໍ່ເອົາລຸ້ນນ້ອງ. ບໍ່ມັກບໍ່ລຸ້ນນ້ອງນີ້? ບໍ່. ເຄີຍລົມບໍ່ລຸ້ນນ້ອງນີ້? ບໍ່ເຄີຍ ແຕ່ມັນບໍ່ມັກປານໃດ. ຂໍເປັນລຸ້ນອ້າຍເນາະ. ແມ່ນ ລຸ້ນອ້າຍ. 50-60 ແບບນີ້ໄດ້ຢູ່ບໍ່? ກະໄດ້ຢູ່. ເອົາເຮັດລູກເຮັດຜົວໄດ້ບໍ່ ອາຍຸສ່ຳນີ້? ກະໄດ້ ກະໄດ້ຄືກັນ ຖ້າລ້ຽງກຸ້ມກະໄດ້. ໂດຍ ເບິ່ງຄວາມເປັນຈິງເນາະ. ໂດຍ ວ່າເພິ່ນນີ້ສາມາດເບິ່ງແຍງເຮົາໄດ້ບໍ່ເນາະ. ແມ່ນ. ໂດຍ ຄືທາງນ້ອງພາເນາະ ປັດຈຸບັນນີ້ກະອາຍຸ 20 ຊິເຂົ້າ 21 ເນາະ ແລະ ອອກມາເປີດໃຈແບບນີ້ນະ ຄືພ້ອມສ້າງຄອບຄົວເລີຍບໍ່? ກະພ້ອມ. ພ້ອມເລີຍເນາະ. ພ້ອມ ໂດຍ. ຕ້ອງໂອ້ລົມດົນບໍ່? ກະເບິ່ງກັນໄປກ່ອນ ກະແບບລົມກັນຫັ້ນນະ. ລົມກັນໄປກ່ອນ ກະເບິ່ງກັນ. ປະມານຈັກເດືອນຄິດວ່າ? ເປັນປີກະໄດ້ບໍ ຫຼືວ່າເປັນເດືອນ ກະປະມານ 5-6 ເດືອນ. ໂດຍ ແບບນີ້. ອັນນີ້ຄືໄລຍະເວລາທີ່ວ່າໂອ້ລົມກັນເນາະ. ແມ່ນ. 5-6 ເດືອນ ຫຼືວ່າ 5 ປີເນາະ. ເປັນປີກະໄດ້ ແລ້ວແຕ່ ແບບແລ້ວແຕ່. ໂດຍ ແມ່ນ. ຖ້າຄິດວ່າໝັ້ນໃຈກະຖືວ່າພ້ອມສະຫຼະໂສດບໍ່? ກະໂອເຄ ແມ່ນ ກະໂອເຄ. ໂດຍ ຄືທາງນ້ອງນີ້ແບບມັກຜູ້ບ່າວແບບໃດຊະນ້ອງລະ? ຫຶ? ມັກຜູ້ບ່າວແບບໃດ? ສະເປັກນີ້ມີຢູ່ບໍ່? ສະເປັກຕາຍໂຕນີ້. ກໍບໍ່ຄ່ອຍມີສະເປັກ ແຕ່ແບບມັນລົມກັນໄດ້ ກໍເຂົ້າໃຈກັນກໍໂອເຄ. ກໍບໍ່ມີສະເປັກ. ໂດຍ ເບິ່ງແລ້ວຫຼັກໆນີ້ຄືມີແຕ່ວ່າເນັ້ນຄວາມເຂົ້າໃຈແມ່ນບໍ່? ແມ່ນ ເນັ້ນຄວາມເຂົ້າໃຈ ແລ້ວກໍລົມກັນໄດ້. ໂອ້ ໂດຍ ມັກຢູ່ບໍ່ຜູ້ບ່າວແບບວ່າກິນເຫຼົ້າກິນເບຍສູບຢາແບບນີ້? ວ່າກິນເຫຼົ້າ ກິນແບບກິນເບຍອີ່ຫຍັງກໍໄດ້ ກໍແບບສູບຢາກໍແບບ ກໍພໍໄດ້ຢູ່ ແຕ່ແບບ ກໍແບບບໍ່ຫຼາຍ ມັນແບບສູບບໍ່ດຸ ບໍ່ດຸປານໃດ. ກິນເຫຼົ້ານີ້ກໍແບບຄິດຍາກ. ບໍ່ມັກແມ່ນບໍ່? ກິນເບຍ ກໍກິນເບຍກໍຊຸມນຸມຫຼາຍກໍບໍ່ໄດ້ເນາະ ແບບກິນເບຍແບບມີງານມີຫຍັງບໍ່ ແບບສັງສັນກັນຫັ້ນນະ. ແບບດົນໆຫັ້ນນະ. ໂດຍ ແບບນີ້ຖືວ່າໄດ້ເນາະ. ແມ່ນ. ຖ້າກິນທຸກມື້ນີ້ຄືບໍ່ຜ່ານ. ກໍບໍ່ໄດ້ ກິນມື້ຫຼາຍກໍບໍ່ໄດ້. ໂດຍ ໂດຍ ຄືວ່າຜູ້ຈົບຜູ້ງາມກໍຄືວ່າເປັນໂສດ ແລະຜູ້ບ່າວແຖວບ້ານນີ້ບໍ່ມີບໍ່ນີ້? ບໍ່ມີ. ແບບໄປຂ້າງນອກໄປຫຍັງແບບນີ້ ຜູ້ບ່າວບໍ່ໄດ້ແຊວບໍ່? ສ່ວນຫຼາຍກໍບໍ່ໄດ້ໄປ ສ່ວນຫຼາຍກໍບໍ່ໄດ້ໄປຫຼິ້ນ ແບບເຮັດວຽກ ແລ້ວກໍມື້ພັກກໍພັກຜ່ອນນະ. ບໍ່ ເອົາ ນ້ອງເຮັດວຽກຫຍັງນີ້? ເຮັດວຽກຢູ່ນິຄອນນີ້ເດ້ ນິຄອນລາວ. ໂອ້ ເຮັດຢູ່ຫັ້ນດົນແລ້ວ? ກະປະມານຊິເຂົ້າ 3-4 ເດືອນແຫຼະ. ໂດຍ ເປັນແນວໃດ ລາຍໄດ້ຢູ່ຫັ້ນດີບໍ່ເນາະ? ກະໄດ້ຢູ່ ໂອເຄຢູ່. ໂອເຄຢູ່ ດີກວ່າບໍ່ມີວຽກເຮັດ. ພໍໄດ້ໃຊ້ໄດ້ຈ່າຍແມ່ນບໍ່? ແມ່ນ ພໍໄດ້ໃຊ້ລາຍ ແບບລາຍຈ່າຍແບບຊຸມື້. ຄືພັກສະເພາະວັນອາທິດແມ່ນບໍ່? ແມ່ນ ພັກສະເພາະແມ່ນ ແຕ່ມີງານ ຫຼືວ່າວັນສິນໃຫຍ່ຫຍັງ ເຂົາເຈົ້າກໍຈະພັກໃຫ້ຫັ້ນນະ. ໂອ້ ດີເນາະ ຢູ່ໂຮງງານເພິ່ນນີ້ກັນເນາະ. ແມ່ນ ເດືອນ 12 ນີ້ພັກປະມານ 9 ມື້. ໂອ້ ເດືອນ 12 ຫາເດືອນ 1 ຫັ້ນນະ. ດົນເນາະນ້ອງຫຼ້າ. ໂອ້ ຊິໄປທ່ຽວທາງໃດບັດນີ້? ໄປເມືອບ້ານ. ໂອ້ ເອົາ ອັນນີ້ບໍ່ແມ່ນບ້ານເກີດນ້ອງບໍ່? ອໍ ອັນນີ້ຢູ່ອັນບ້ານອ້າຍ ຂ້ອຍຢູ່ຄຳມ່ວນ. ໂອ້ ຜູ້ສາວຄຳມ່ວນ ປ້າ ມາຢູ່ໄກເດ້ນີ້ນະ. ອັນນີ້ນະຄືບ້ານອ້າຍແມ່ນບໍ່? ແລ້ວມາເຮັດວຽກຢູ່ພີ້. ແມ່ນ ແມ່ນ ແມ່ນ. ມາເອົາເມຍຢູ່ພີ້. ໂດຍ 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 ຖ້າວ່າພັກວຽກ 9 ມື້ນີ້ຊິກັບບ້ານ? ແມ່ນ ຊິເມືອຍາມບ້ານ. ໂອ້ ໂດຍ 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 ຄືແບບວ່ານ້ອງນີ້ມາເຮັດວຽກຢູ່ພີ້ນີ້ໄດ້ 3-4 ເດືອນແລ້ວເນາະ. ແມ່ນ. ໂອ້ ຄືລາຍໄດ້ກໍພໍໄດ້ໃຊ້ໄດ້ຈ່າຍ. ແມ່ນ ໄດ້ໃຊ້ຈ່າຍຊຸມື້ແຫຼະ. ແຕ່ແບບນ້ອງເຄີຍໄປເຮັດວຽກຢູ່ໄທຢູ່ບໍ່? ບໍ່. ບໍ່ເຄີຍເນາະ. ແມ່ນ. ຢາກໄປຢູ່ບໍ່ນ້ອງຫຼ້າ? ກໍຄິດຢູ່ ແຕ່ຄິດໄປຄິດມາກໍແບບ ພໍ່ແມ່ຍັງບໍ່ໃຫ້ໄປ ແບບຖ້າມັນເກີດອຸບັດຕິເຫດອີ່ຫຍັງມັນຍາກຫັ້ນນະ. ເໝືອນຄືໃນຂ່າວເນາະ ເວລາໄປຕໍ່ບັດຕໍ່ເບີເນາະ. ສ່ວນຫຼາຍກໍແບບເຂົາໄປຕໍ່ບັດຫັ້ນແຫຼະ. ແຕ່ເພິ່ນກໍບໍ່ຢາກໃຫ້ໄປ ຖ້າຢາກໄປກໍໄປໄດ້. ໂດຍ ໂອ້ ແຕ່ໃນໃຈເພິ່ນກໍແບບບໍ່ຢາກໃຫ້ໄປຫັ້ນນະ ມັນໄກບ້ານໂພດ. ອາດຈະຄິດຮອດລູກເນາະ. ແມ່ນ. ແລ້ວທາງນ້ອງນີ້ນະ ຄອບຄົວນີ້ນະ ມີກັນຈັກຄົນຊະນ້ອງຫຼ້າ? ມີກັນຫ້າຄົນ. ໂດຍ. ມີອ້າຍສອງຄົນ ແລ້ວກະຂ້ອຍມີຝາແຝດເດ້. ໂອ້ ແມ່ນ ແຕ່ເອື້ອຍນະເອົາຜົວແລ້ວ. ໂອ້ ແລ້ວກະນ້ອງຫຼ້າ ນ້ອງຊາຍຫຼ້າ ຢູ່ວຽງ. ໂດຍ ແບບຖານະຄອບຄົວເປັນແນວໃດຊະນ້ອງຫຼ້າ? ຖານະຄອບຄົວກໍຄືຫຍັງ ກໍບໍ່ໄດ້ມີປານໃດ ຄືແບບກໍພໍໃຊ້ຈ່າຍແບບພໍຢູ່ພໍກິນຫັ້ນແຫຼະ ແບບຢູ່ໃນບ້ານນອກຫັ້ນນະ. ໂດຍ. ແມ່ນ. ເຮັດໄຮ່ເຮັດນາຢູ່ບໍ່? ແມ່ນ ເຮັດໄຮ່ເຮັດນາ ເຮັດສວນແບບ ພໍແບບ ອັນບໍ່ມີພາລະຫຼາຍ ບໍ່ໄດ້ຊື້ຫຼາຍ ແບບປູກຜັກປູກຝັງອະໄລປະມານ. ໂດຍ ພໍບໍ່ໄດ້ຊື້ເພິ່ນແມ່ນບໍ່? ແມ່ນ ພໍບໍ່ໄດ້ຊື້ ຊື້ກໍແບບເຮັດຂອງກິນ ຂອງຫຍັງ ຊື້ແບບຊີ້ນບໍ່ອະໄລ. ໂດຍ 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 ແບບພໍ່ແມ່ກໍອາຍຸຈັກປີແລ້ວຊະນ້ອງ? ພໍ່ແມ່ກໍ 50 ປາຍແລ້ວ. ອາຍຸເພິ່ນກໍຫຼາຍເຕີບແລ້ວເນາະ. ແມ່ນ. ຄືຊິຢາກໄດ້ລູກເຂີຍແລ້ວລະ. ໂດຍ. ຄືຊິໄດ້ ກໍຍັງຂ້ອຍກັບນ້ອງຫຼ້າຍັງບໍ່ໄດ້ເອົາ. ຍັງສອງຄົນເນາະ. ແຕ່ມີບາງຄັ້ງລາວກໍຢາກໃຫ້ເອົາຢູ່ເດ້. ບໍ່? ແມ່ນ. ພໍດີເລີຍຊະ. ໃຫ້ເອົາແລ້ວບໍ່ວ່າ ຢາກໄດ້ລູກເຂີຍເນາະ. ຢາກມີຄົນ ມາດູແລລູກສາວແຫຼະ. ແຕ່ເຮົາກໍເບິ່ງກັນໄປຫັ້ນແຫຼະ. ກໍຄືນ້ອງວ່າແຫຼະເນາະ ເບິ່ງກັນໄປກ່ອນ ແມ່ນບໍ່? ແມ່ນ. ກໍເອົາຄວາມເຂົ້າໃຈມາກ່ອນ. ແມ່ນແຫຼະນ້ອງຫຼ້າ ຫຼັກໆແລ້ວກໍຄືຕ້ອງລົມກັນກ່ອນເນາະ ກ່ອນຊິເອົາມາເຮັດລູກເຮັດຜົວເນາະ. ແມ່ນ. ໂດຍ ບັດນີ້ເລື່ອງນິໄສໃຈຄໍຜູ້ບ່າວນີ້ ນ້ອງມັກແບບໃດຊະນ້ອງຫຼ້າ? ນິໄສໃຈຄໍຫວາ ກໍມັກແບບລົມກັນງ່າຍ ແລ້ວແບບເວົ້າກັນງ່າຍ ແບບບໍ່ມັກແບບຜູ້ບ່າວໃສ່ອາລົມ ແບບຊີ້ນະ ຫຍັງແບບຕ້ອງໃສ່ອາລົມແບບຄ່ອຍລົມກັນຫັ້ນ. ໂດຍ ອາລົມຮ້ອນນີ້ບໍ່ມັກບໍ່? ບໍ່ໄດ້. ເຂົ້າກັນບໍ່ໄດ້. ໂດຍ ຖ້າເປັນຜູ້ບ່າວອາລົມຮ້ອນນີ້ຜ່ານ. ຜ່ານ. ອາຊີບຜູ້ບ່າວນີ້ມັກແບບໃດອະ? ກະໄດ້ເບິດເລີຍ ແບບໃດກໍໄດ້. ໂດຍ. ແມ່ນ ບໍ່ຈຳກັດ. ເວົ້າງ່າຍໆ ກໍຂໍແຄ່ວ່າເພິ່ນນີ້ສາມາດລ້ຽງດູເຮົາໄດ້ເນາະ. ແມ່ນ ແມ່ນ. ໂອ້. ສາມາດລ້ຽງດູເຮົາໄດ້ ແລ້ວກໍລົມກັນເຂົ້າໃຈຫັ້ນ. ໂດຍ ຖ້າວ່ານ້ອງມີສາມີນີ້ ກໍໄປຢູ່ນຳສາມີໄດ້ບໍ່ຊະ? ກະໄປມາຫາກັນໄດ້ ກໍໄດ້. ໂດຍ ໄປມາຫາສູ່ກັນໄດ້ເນາະ. ແມ່ນ. ແບບໄປຢູ່ນຳເພິ່ນເລີຍໄດ້ບໍ່ນີ້? ຖ້າໄກຫຼາຍກໍແບບ ໂອ້ ກໍຍາກແລ້ວ ແບບ ຖ້າແບບຢູ່ໄທບໍ່ ອີ່ຫຍັງກໍໄດ້. ໂດຍ ຖ້າຢູ່ໄທນີ້ໄດ້ຢູ່ເນາະ? ໄດ້ຢູ່. ໂອ້ ໂດຍ ຄືແບບວ່າສ່ວນໃຫຍ່ເນາະ FC ເອື້ອຍນີ້ກໍຊິມີແຕ່ລຸ້ນໃຫຍ່ເດ້ນ້ອງຫຼ້າເອີຍ 40 50 60 ແບບນີ້ນະ. ອໍ ນ້ອງຊິໂອເຄຢູ່ບໍ່? ກະໂອເຄ ກະໄດ້ແຫຼະ. ໄດ້. ຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ເນາະ? ເພິ່ນສາມາດລ້ຽງດູເຮົາໄດ້ກະໂອເຄ. ໂດຍ ອັນນີ້ກໍຄືແບບວ່າເລື່ອງອາຍຸຂອງເພິ່ນນີ້ຖືວ່າບໍ່ສຳຄັນເນາະ. ແມ່ນໆ. ເບິ່ງແຍງນ້ອງໄດ້ນີ້ກໍຖືວ່ານ້ອງກະໂອເຄ. ແມ່ນ. ເລື່ອງໜ້າຕາເພິ່ນເດຊະບັດນີ້? ໜ້າຕາເພິ່ນກະ ບໍ່ ແນວໃດ? ທຳມະດາບໍ່? ກະທຳມະດາ ທຳມະດາ. ທຳມະດາຄົນເຮົາເນາະ. ແມ່ນ. ພໍເຂົ້າວັດເຂົ້າວາໄດ້ແມ່ນບໍ່? ແມ່ນໆ. ຄືນ້ອງນີ້ກໍເປັນຜູ້ຈົບຜູ້ງາມມາ. ສົມມຸດວ່າ FC ຢາກມາຫາເດຊະນ້ອງຫຼ້າ ໃຫ້ມາບໍ່ນີ້? FC ມາຫາກະ ຄັນສົມມຸດວ່າມີເວລາກະໄດ້ ຢ້ານແຕ່ບໍ່ມີເວລານະ ເພາະວ່ານ້ອງເຮັດວຽກ. ມີແຕ່ເວລາວັນອາທິດເທົ່ານັ້ນ. ສະເພາະວັນອາທິດເນາະ. ແມ່ນ. ໂອ້ ຖ້າວ່າໃນກໍລະນີທີ່ວ່າຢາກມານີ້ ຕ້ອງມາວັນອາທິດ. ແມ່ນ. ຫຼືວ່າຕ້ອງນັດລ່ວງໜ້າກ່ອນແມ່ນບໍ່? ແມ່ນ ຕ້ອງນັດລ່ວງໜ້າກ່ອນ. ເພາະບາງທີກໍວັນອາທິດກໍແບບບໍ່ຢູ່ເດ້ ບາງທີກໍແບບໄປນັ້ນໄປນີ້. ໂດຍ ໂດຍ ໂດຍ. ເດືອນໜຶ່ງນ້ອງເຮັດວຽກນີ້ໄດ້ຈັກລ້ານນ້ອງຫຼ້າ ໂຮງງານນີ້? ເຂົາອັນນັ້ນເປັນວິກແຫຼະ. ໂອ້ ເງິນອອກເປັນວິກ. ແມ່ນ ວິກໜຶ່ງກໍລ້ານ 4 ລ້ານ 5 ຖ້າຢູ່ໂອກໍປະມານລ້ານ 7 ວິກໜຶ່ງ. ປະມານນີ້ເນາະ. ແມ່ນ. ໂອ້ ແລ້ວແບບຄືນ້ອງນີ້ຫາເງິນໃຊ້ເອງແມ່ນບໍ່? ຫາເງິນໃຊ້ເອງ ບາງທີກໍໂອນໃຫ້ແມ່ໄດ໋ ໂອນໃຫ້ແມ່. ໂອ້ ບາງເດືອນກໍໂອນ ໂດຍ ບາງເດືອນກໍບໍ່ໄດ້ໂອນ. ກຸ້ມຢູ່ບໍ່ນ້ອງຫຼ້າ ສະເພາະໂຕນ້ອງເອງນີ້? ກະໄດ້ຢູ່ ກະໄດ້ຢູ່ ສ່ຳນີ້ກໍໄດ້. ໄດ້ຢູ່ເນາະ. ແມ່ນ ມັນອອກເປັນວິກເດ້. ກຸ້ມແຕ່ລະມື້. ໂດຍ ກໍຍັງດີແຕ່ວ່າເຮົາບໍ່ໄດ້ຂໍພໍ່ຂໍແມ່ເນາະ. ແມ່ນ ກໍຍັງດີແຕ່ແບບເຮົາຫາເຮົາເອງຫັ້ນນະ. ໂດຍ ຄືກ່ອນຊິມາເປີດໃຈນີ້ຄິດດົນບໍ່ນີ້? ກໍຄິດຢູ່ເດ້ ຄິດມາເປັນທິດແລ້ວ ລົງນຳພີ່ນາງ. ໂດຍ ເພື່ອຊິຕັດສິນໃຈໄດ້. ເພື່ອຊິຕັດສິນໃຈໄດ້. ໂດຍ ຄືກ່ອນຊິມາເປີດໃຈນີ້ເນາະ ແບບຄືທາງນ້ອງນີ້ຄິດໄວ້ບໍ່ວ່າ ຢາກໄດ້ຜູ້ຊາຍແບບນີ້ ເປັນຄົນແບບດູແລ ຫຼືວ່າເປັນຄົນເທກແຄຫຍັງ ແບບຄິດໄວ້ຢູ່ບໍ່? ບໍ່ ສ່ວນໂຕຊິບໍ່ໄດ້ຄິດຫຍັງ ເພາະວ່າອັນເຮົາລົມກັນໄດ້ ແລ້ວກໍເຂົ້າໃຈກັນ ກໍແບບຖືວ່າໂອເຄ. ແບບນິໄສເຂົ້າກັນໄດ້ນະ. ໂດຍ. ແມ່ນ. ໂອ້ ກໍຖືວ່າຫຼັກໆແລ້ວມີແຕ່ວ່າຄວາມໂອ້ລົມກັນເນາະ. ແມ່ນ. ເຂົ້າໃຈກັນ. ກໍຖືວ່າບໍ່ມີບັນຫາຫຍັງ. ໂອ້ ພໍ່ຮ້າງພໍ່ໝ້າຍເດຊະນ້ອງລະ ລົມໄດ້ບໍ່? ພໍ່ຮ້າງພໍ່ໝ້າຍກໍໄດ້ ກໍໄດ້ ໄດ້ເດ້. ໄດ້ເນາະ. ແມ່ນ. ລູກສອງລູກສາມກໍໄດ້ບໍ່? ກໍໄດ້ຢູ່ ເຂົາແບບ ເຂົາເບິ່ງໄດ້ກໍໄດ້ແຫຼະ. ເອີ ຂຶ້ນຢູ່ກັບຄວາມສາມາດຂອງເພິ່ນເນາະ. ແມ່ນໆ. ວ່າຊິແນວໃດ ຄືບາງທີວ່າລູກເພິ່ນນີ້ຊິເຫັນດີນຳບໍ່ເນາະ. ແມ່ນໆ. ຕ້ອງເຂົ້າໃຈແບບ ເຂົາກໍມີລູກຫັ້ນນະ. ໂດຍ ແຕ່ຄືທາງນ້ອງນີ້ກໍບໍ່ໄດ້ຕິ ບໍ່ໄດ້ລັງກຽດຫຍັງເພິ່ນເນາະ. ກໍບໍ່ໄດ້ຕິ. ກໍໄດ້. ໂດຍ ທຸກຄົນ ຄືທາງນ້ອງອອກມາເປີດໃຈມື້ນີ້ມື້ແລກເນາະ ແລ້ວມີທາງຕິດຕໍ່ໃຫ້ຜູ້ບ່າວຢູ່ບໍ່ນີ້ນະ? ມີຫຍັງແດ່ໃນໂທລະສັບນີ້? ກະຫຼິ້ນເຟສ ຫຼິ້ນແອັບ. ລາຍໄດ້ມີບໍ່ນ້ອງ? ລາຍນ້ອງບໍ່ໄດ້ຫຼິ້ນ. ໂອ້ ເຄີຍຕັ້ງຢູ່ບໍ່ລາຍນີ້? ເຄີຍຕັ້ງຢູ່ ແຕ່ດຽວນີ້ລົບແລ້ວ. ໂອ້ ລົບແລ້ວ. ເອີ ເຄີຍຕັ້ງແຕ່ຕອນຢູ່ ຖ້າວ່າໄປຕັ້ງໃໝ່ນີ້ໄດ້ບໍ່ນີ້? ກໍໄດ້. ໄດ້ຢູ່ເນາະ. ໄດ້. ເອີ ເພາະວ່າ FC ເອື້ອຍສ່ວນໃຫຍ່ຊິຫຼິ້ນແຕ່ທາງ ຫຼິ້ນລາຍຫວາ? ແມ່ນ. ທາງເຟສນີ້ບໍ່ຄ່ອຍມີ. ລາຍກໍໄດ້. ໄດ້ເນາະ. ໄດ້. ເອີ ມີແຕ່ວ່ານ້ອງໄປວຽກມື້ອື່ນນີ້ ພໍຊິມີເວລາຕັ້ງຢູ່ບໍ່? ໄດ້. ໄດ້ເນາະ. ຊິຕັ້ງລາຍ. ເອີ ແລະນ້ອງນີ້ໄປວຽກວັນຈັນຮອດວັນເສົາເນາະ. ແມ່ນ ວັນຈັນຮອດວັນເສົາ. ແລະ ວັນຈັນຮອດ ວັນຈັນນີ້ກໍຊິມີໂອ ເລີກກໍປະມານ 8 ໂມງຫັ້ນນະ ຮອດເຮືອນເຮົາກໍປະມານ 8 ໂມງຫາ 9 ໂມງ. ເຮົາເຮັດໂອເດ້ ເຮັດໂອ 3 ຊົ່ວໂມງ. ເຮັດໂອທຸກມື້ບໍ່? ແມ່ນ. ບໍ່ມີວັນສຸກກັບວັນເສົາ. ວັນເສົານີ້ບາງທີກໍມີ. ແຕ່ວັນສຸກນີ້ເຂົາຊິປິດໂອເບິດໂຮງງານເລີຍ. ໂດຍ ແລະນ້ອງຊິມີເວລາຄຸຍໂທລະສັບຢູ່ບໍ່ຊັ້ນ? ມີ. ເພາະວ່າປົກກະຕິນອນ 10 ໂມງ 11 ໂມງ. ເອີ ນອນເດິກຢູ່ແລ້ວເນາະ. ນອນເດິກຢູ່ແລ້ວ ເປັນຄົນນອນເດິກຢູ່ແລ້ວ. ເອີ ຖ້າວ່າຄຸຍກໍມີແຕ່ວ່າຄຸຍຊ່ວງ 10 ໂມງ 11 ໂມງບໍ່? ແມ່ນ ຄຸຍຊ່ວງ 9 ໂມງບໍ ອາບນ້ຳອີ່ຫຍັງແລ້ວກໍປະມານ 9 ໂມງ. 9 ໂມງຫາ 10 ໂມງ 11 ໂມງ. ໂດຍ ແບບຕອນເຊົ້າ ຕອນທ່ຽງອີ່ຫຍັງແບບນີ້ນະ? ຕອນເຊົ້າ ຕອນທ່ຽງກໍບໍ່ຄ່ອຍມີເວລານະ ເພາະວ່າເຮົາກິນເຂົ້າອີ່ຫຍັງແລ້ວ ແລ້ວເຮົາກໍພັກຜ່ອນຫັ້ນນະ. ເຂົາຊິພັກເບຣກຕອນທ່ຽງເນາະ ປະມານຊົ່ວໂມງໜຶ່ງນີ້ແຫຼະ. ໂອ້ ຊົ່ວໂມງໜຶ່ງ ກໍຖືວ່າກິນ ເພື່ອກິນເຂົ້າກິນນ້ຳແລ້ວກໍ ແມ່ນ ເກືອບຮອດແລ້ວເນາະ. ແມ່ນ. ນັ່ງດົນນັ່ງລົມກັນ ຊິຮອດຢູ່ 30 ນາທີແລ້ວ ຊິຮອດໂມງ. ເອີ ບາງທີນະກໍແລ່ນເຂົ້າວຽກບໍ່ທັນ ລົມກັນບໍ່ໄດ້ເບິ່ງໂມງ. ໂດຍ ສະແດງວ່ານ້ອງນີ້ສະດວກຄຸຍເປັນກາງຄືນຫຼາຍກວ່າເນາະ. ແມ່ນ. ເອີ ແລ້ວຕື່ນຈັກໂມງຊະນ້ອງຫຼ້ານີ້ນະ? ຕື່ນ 5 ໂມງ 6 ໂມງ. ໂອ້ ໄປວຽກກໍ 6 ໂມງ 6 ໂມງ 45 ຫຼືວ່າ 50 6 ໂມງ. ຕື່ນເຊົ້າເນາະ. ແມ່ນ ເຂົ້າວຽກກໍປະມານ 7 ໂມງ 7 ໂມງ 45. ໂອ້ ໂດຍ ໃນຄວາມຮູ້ສຶກເຮັດວຽກຢູ່ຫັ້ນໄດ້ເມື່ອຍຢູ່ບໍ່? ກະເມື່ອຍ ເມື່ອຍຢູ່. ກະເມື່ອຍແຫຼະ. ເປັນວຽກທີ່ແບບວ່າຢືນບໍ່ນ້ອງຫຼ້າ ຫຼືນັ່ງເຮັດ? ແມ່ນ ຢືນ ຢືນ. ໂອ້ ຢືນເບິດມື້ເລີຍບໍ່? ແມ່ນ ຢືນເບິດມື້ ແຕ່ກະມັນກະຊິມີເວລາພັກເບຣກອີ່ຫຍັງ 15 ນາທີອີ່ຫຍັງຫັ້ນນະ. 15 ນາທີ. ພັກເບຣກ. ໂອ້ ພັກເບຣກ ອັນນັ້ນເບຣກໃຫຍ່ເນາະ ເບຣກ 12 ໂມງນະ ຄືເບຣກໃຫຍ່ ເຮົາພັກກິນເຂົ້ານະ 1 ຊົ່ວໂມງ. ໂດຍ ຄືເຮົາເຂົ້າມາຕອນນັ້ນ 7 ໂມງເນາະ. ໂດຍ 10 ໂມງ 10 ໂມງກໍຈະພັກເບຣກ ພັກເບຣກ 15 ນາທີ. ແລ້ວກໍ 12 ໂມງ 2 ໂມງ ແລ້ວກໍ 3 ໂມງ 3 ໂມງ 15 ນາທີຫັ້ນນະ. ໂດຍ ພັກເບຣກ. ໂອ້ ແຕ່ວ່າກໍມີເວລາໜ້ອຍໆເນາະ. ມີເວລາໜ້ອຍໜຶ່ງ ບາງເທື່ອກໍນອນ ເມື່ອຍເນາະ. ແມ່ນ. ເອີ ບາງເທື່ອກໍນອນ ນອນບໍ່ຮອດ ຈັບໂທລະສັບບໍ່ຮອດ ພໍໄດ້ເລື່ອນໄປມາຮອດໂມງເລີຍ ຕ້ອງ. ໂດຍ ໂດຍ ເອີ ກໍມີແຕ່ວ່າໃຫ້ນ້ອງນີ້ໄປຕັ້ງລາຍເນາະ ນ້ອງຫຼ້າເນາະ. ໂດຍ ແຕ່ກໍຊິເອົາທັງແອັບ ແລະ ເຟສເມືອກ່ອນເນາະ ເຜື່ອວ່າມີໜຸ່ມໆເພິ່ນສົນມົກສົນໃຈ ທາງເອື້ອຍກໍຊິໄດ້ແຈກທາງຕິດຕໍ່ໃຫ້ເນາະ. ໂດຍ ໂດຍ. ມື້ນີ້ກໍຖືວ່າມາເປີດໃຈເປັນຄັ້ງແລກເນາະນ້ອງຫຼ້າ. ຄັ້ງແລກ ຕື່ນເຕັ້ນຢູ່. ຕື່ນເຕັ້ນຢູ່ແມ່ນບໍ່? ກໍມີແຕ່ວ່າໃຫ້ທາງນ້ອງນີ້ສົມຮັກສົມຫວັງເນາະ ນ້ອງຫຼ້າເນາະ. ໂດຍ ຂອບໃຈ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດຫັ້ນແຫຼະເນາະ. ໂດຍ. ອັນນີ້ກໍຄືແບບບໍ່ວ່າໃຜເນາະ ໃຜໆກໍຢາກເຈີຄົນດີໆເນາະ. ແມ່ນ ໃຜກໍຢາກເຈີຄົນດີໆໃນຊີວິດຫັ້ນແຫຼະ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ.